ສະບາຍດີທຸກຄົນ, ພົບກັນອີກແລ້ວ. ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງ Music League Channel. ມື້ນີ້ກະຈະມີເທັກນິກດີໆມາບອກເນາະ, ກະຄືວິທີການຕັ້ງສາຍກີຕາດ້ວຍຕົວເອງເນາະ, ຕັ້ງສາຍກີຕາໂປ່ງດ້ວຍຕົວເອງໃຫ້ເປັນ ໂດຍໃຊ້ແອັບທາງໂທລະສັບມືຖືຂອງເຮົາເອງເນາະ. ວິທີການຕັ້ງງ່າຍໆເນາະ, ດຽວເຮົາໄປເບິ່ງວິທີການຕັ້ງກັນເລີຍ. ໄປ. ອັນດັບທຳອິດໃຫ້ເຮົາເຂົ້າໄປໂຫຼດແອັບຢູ່ໃນ Play Store ແລະ App Store. ໂອເຄເນາະ, ໃຫ້ເຮົາຄລິກໄປທີ່ຕົວກີຕາເນາະ, ແລ້ວເຮົາກໍດີດສາຍກີຕາຕົວທີ່ເຮົາເອົາມາຕັ້ງຫັ້ນ ຕົວຢ່າງສາຍໜຶ່ງເນາະ, ແລ້ວເຮົາກໍຄ່ອຍຫັນ ຄ່ອຍບິດສາຍກີຕາຢູ່ຕົວກີຕາເຮົານີ້ຂຶ້ນເນາະ. ຄ່ອຍໆບິດຂຶ້ນເນາະ. ໂອເຄ ຖ້າເປັນສີຂຽວໆຢູ່ເສັ້ນທາງກາງນີ້ ສະແດງວ່າໃຊ້ໄດ້ເນາະ. ໂອເຄ ໂອເຄ ສາຍທີສອງຄືກັນເນາະ, ຈ້ຳທີ່ແອັບພລິເຄຊັນເປັນສາຍສອງ ແລ້ວເຮົາກໍບິດສາຍສອງເນາະ. ສູງໂພດ ສູງໂພດ ຜ່ອນລົງມາ. ໂອເຄ ໂອເຄ ສາຍສາມຄືກັນ. ໂອເຄ ໂອເຄ ສາຍສາມຄືກັນເນາະ, ແຕ່ລະສາຍໃຫ້ໃກ້ຄຽງກັນ. ສາຍສີ່ ໂອເຄ ສາຍຫ້າຄືກັນເນາະ. ໂອເຄ ໃຫ້ເປັນສີຂຽວໆໃກ້ຄຽງກັນນີ້ແມ່ນໃຊ້ໄດ້ແລ້ວເນາະ. ໂອເຄ ສາຍຫ້າຄືກັນເນາະ. ບໍ່ມີບັນຫາເນາະ ສຳລັບການຕັ້ງສາຍກີຕາດ້ວຍຕົວເອງ ງ່າຍເນາະ. ໂອເຄ ເປັນຈັ່ງໃດທຸກຄົນ? ສຳລັບວິທີການຕັ້ງສາຍກີຕາດ້ວຍຕົວເອງງ່າຍບໍ່? ຖ້າມັກວິດີໂອນີ້ຢ່າລືມກົດ Subscribe ແລະ ກົດກະດິ່ງ ເພື່ອຮັບຊົມຄລິບວິດີໂອໃໝ່ໆ.